ປາໂທ້ ມີແຕ່ຜູ້ແສດຜູ້ສາວ ສາວນ້ອຍ ສາວໃຫຍ່ ສາວເຖົ້າກໍມີ ພີ່ນ້ອງເອີຍ. ຈ້າງໃຫ້ໄປຕົ້ມເດີ. ເອີ ມາເບິ່ງດູຊັ້ນ ເອົາມາເບິ່ງດູຫາ. ອັນນີ້ບໍ່ ບ່າວນົງກິນມື້ນີ້ເນາະ. ແມ່ນລະ ດຽວນີ້ຫຍ້າຫອມໆເດ້ຫັ້ນ. ດຽວຊິລ້າງໃຫ້ບ່າວຕຽງມາຕົ້ມຢາດີກະເພາະ. ເອົາແຫຼະ ຄືດີແທ້ນີ້. ໄມ່ເສຍຫຍ້າຊ່ອຍ ເອົາຢາດີກະເພາະໃຫ້ພ້ອມ. ໂອ້ຍ ມາແລ້ວ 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 ມາແລ້ວ. ໃສ່ກັນແນວນີ້ນີ້ແຫຼະ ຄົນໃຫ້ບໍ່ໄດ້ມືຊິເປື່ອຍ. ໂອ້ ຮ້ອຍ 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 ນ້ອງເອີຍ. ຍັງນັ້ນ ໂອ້ ໂອ້ ໂອ້. ໄປ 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 ເປີດປະຕູ. ປະທານເຈັບ ປະທານແນວໃດ ໃສ່ໃຫ້ປະທານເປີດປະຕູ. ໂອເຄ ຢ້ຽມ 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 ຢ້ຽມ. ຄັກຫຼາຍ ຄັກຫຼາຍ. ໄປ ພີ່ນ້ອງ ໄປ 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 ໄປ. ໄປ. ໄປ ເອົາມາເລີຍ ຫຼັງລົດ ນ້ຳເປັບຊົກເປັບຊີ. ເອົາ ພີ່ນ້ອງເອີຍ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ທຸກຄົນເນາະ ພີ່ນ້ອງເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງ ບ້ານນາຄືເກົ່າ. ມື້ນີ້ເຮົາກໍມາສວນ ຊື້ນ້ຳມາໃຫ້ພີ່ນ້ອງເພິ່ນມາຊ່ອຍເສຍຫຍ້າເນາະ ມາຊ່ວຍໄດຫຍ້າກາແຟ. ພີ່ນ້ອງເອີຍ ມາ ມາ ອ້າຍ ຊ່ອຍກັນ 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 ຊ່ອຍກັນ. ໄປ. ຝົນກໍກຳລັງມາ. ຮະ? ຮ້ອນ. ເອີ ເຮົາກໍເນາະ. ເດີ ພີ່ນ້ອງເອີຍ. ຮອດກົກຖົ່ວດິນຖົ່ວຫຍັງເນາະ. ໂອ້ ມາແລ້ວ ມາແລ້ວ. ເສຍຫຍ້າຍັງບໍ່ແລ້ວ. ເອີ ຖ້າບໍ່ຕົກກໍຄືຊິແລ້ວຢູ່ມື້ນີ້ເນາະ. ເຫຼືອແຕ່ເທົ່ານີ້ຊິ. ເອີ ໂອ້ຍ ພີ່ນ້ອງເອີຍ ເປັນຈັ່ງຊີ້ລະບາດນີ້. ນ້ຳແຂງ ຊົ່ວ ກົກຖົ່ວດິນນະວ່ານີ້ເນາະ. ແລ້ວຊິເປັນຕາຍ ສີດຢາບໍ່ ແນວນີ້ເນາະ. ເອີ ບໍ່ ເອີ ປາໂທ້ ພີ່ນ້ອງເອີຍ ຄືຫຼາຍແທ້ມື້ນີ້. ອໍ ມາອີກແລ້ວ ຮະ ບໍ່ ເອີຍ ເວົ້າຄືຫຼາຍ. ເອີ ຂອບໃຈເດີ ເສຍເດີ ມາຊ່ອຍເດີ. ເອີ ພີ່ນ້ອງເອີຍ ມື້ນັ້ນ ມື້ນັ້ນໃຫ້ລາວຫາຄົນມາຫຼາຍໆຕິ. ພໍລາວຫາມາຫຼາຍເດ້ ເວົ້າວ່າຫຼາຍບໍ່? ເອີ ເອີຍ ເວົ້າຫຍອກແດ່ ເຫັນວ່າກໍໄດ້. ເອີ ຮະ ໂອ້ ອາຍບໍ່ຫັ້ນ? ຕາຍ. ເອີ ປາໂທ້ ມີແຕ່ຜູ້ແສດຜູ້ສາວ ສາວນ້ອຍ ສາວໃຫຍ່ ສາວເຖົ້າກໍມີ ພີ່ນ້ອງເອີຍ. ເອົ້າ ບໍ່ແມ່ນວ່າສາວ ໂອ້ ຂໍໂທດ ຂໍໂທດ. ໂອ້ຍເນາະ ເວົ້າຜິດ. ເອີ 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 ໂອ້ ນີ້ສາວຊ່ຳນ້ອຍຊ່ຳໃຫຍ່ມີເບິດ. ໂອ້ ບໍ່ໄດ້ເຂົ້າໂຮງຮຽນບໍ່ລະ? ບໍ່ ເອີ ປິດເທີມແລ້ວເນາະ. ໂອ້ ໂດຍ ໂດຍ. ເອີ ຮະ ລືມ ລືມຂ່າວ ລືມຂ່າວ. ປ້າ ຈັກຄົນໝູ່ນີ້? ສອງ ສີ່ ຫົກ ແປດ 10 12 14 16 18 19 ຄົນ ເກືອບ 20 ຄົນ. ຮະ ບໍ່ ໂອ້ ຫາເອົາເຄັ່ງບໍ່? ເອົາເຄັ່ງແລ້ວກໍຮຸບໃສ່ເລີຍ ໄປຖິ້ມເລີຍ. ຫັ້ນນະ. ໂອ້ ຄັກໆ ແລ້ວຫັ້ນເນາະ. ໂອ້ ໂອ້ຍ ຂອບມົກຂອບໃຈຫຼາຍໆ. ເອົາບໍ່ ສະບາຍດີເດີພີ່ນ້ອງເອີຍ. ໂອ້ ເອົາລະຂຸດດີໆ ລໍເດ້ເນາະ. ຖອນຮາກຖອນໂຄນເລີຍນະພີ່ນ້ອງເອີຍ. ແມ່ນເສຍຫຍ້າເດີນີ້ເດີ ເອີ້ນມາຂຸດໃຫ້. ພີ່ນ້ອງເອີຍ ກິນນ້ຳເຢັນໆ ແລ້ວບໍ່ຜູ້ເດີ. ນ້ຳ ໂອ້ຍເນາະ ເຮົາບັດ ຮະ ອັນໃດກໍ ຢາຍກໍໄດ້ ນ້ຳກ້ອນຫັ້ນແຫຼະ ມັນຊິນັ້ນ. ນ້ຳກ້ອນແລ້ວຊິເປື່ອຍ ໃຫ້ຜູ້ລະກ້ອນໃສ່ຖົງເສື້ອໄວ້. ຫັ້ນຕິ ອັນຜູ້ໃດອັນນັ້ນກໍອັນນັ້ນ ຄົນໜຶ່ງກໍໄດ້ ເອົາ ໄປ ເດັກນ້ອຍກໍໄດ້ ເອົາ ຫຼ້າ ເອົາ ນາງ ຜູ້ໃດກໍໄດ້ ຄົນສອງຄົນກໍໄດ້ ໄປຢາຍນ້ຳນະລູກ ເອົາ ຖອດມືແລ້ວກໍໃສ່ນ້ຳກ້ອນ ໃສ່ ເອົານ້ຳເຢັນແລ້ວກໍຢາຍໃຫ້ທຸກຄົນ ທຸກຄົນເລີຍເດີ. ຢາຍກັນເລີຍ. ຮະ ໄປສອງຄົນເລີຍ ໄປ ອີ່ຫຼ້າອີ່ນາງ ຝົນມາລະ ໄປລູກ ໄປຊ່ອຍກັນ ໄປລູກ. ໂອ້ຍ ພີ່ນ້ອງເອີຍ ພໍບໍ່ຮອດ 5 ໂມງຈັ່ງມາກໍບໍ່ໄດ້ ຝົນກໍໄດ້ເນາະ. ແບບບ້ານນີ້ຄັກຢູ່ເນາະ. ພີ່ນ້ອງເອີຍ ພາກັນກິນເຂົ້າກິນນ້ຳແລ້ວບໍ່? ໂອ້ ໂອ້ ຫຍ້ານີ້ນະ ມັນຍາກເນາະພີ່ນ້ອງເນາະ. ຫຍ້າດີກະເພາະເພິ່ນວ່າ. ບໍ່? ຊິລ້າງໃຫ້ໄປຕົ້ມເດີ. ເອົາມາເບິ່ງດູຊັ້ນ ເອົາມາເບິ່ງດູຫາ. ອັນນີ້ບໍ່ ບ່າວນົງກິນມື້ນັ້ນເນາະ. ແມ່ນລະ ດຽວນີ້ຫຍ້າຫອມໆ ເດ້ຫັ້ນ. ດຽວຊິລ້າງໃຫ້ບ່າວຕຽງມາຕົ້ມຫຍ້າດີກະເພາະ. ເອົາແຫຼະ ຄືດີແທ້ນີ້ ໄມ່ເສຍຫຍ້າຊ່ອຍ ເອົາຢາດີກະເພາະໃຫ້ພ້ອມ. ນີ້ ຄັກໆໆ ພີ່ນ້ອງເອີຍ. ໂອ້ຍ ບ່າວຕຽງເອີຍ ຈະຫອບອີກ. ຮະ? ມື້ອື່ນເອົາກະເຂງມາໂລດ ມັນມີຄົນມາເຄຍອີກ. ເອົາມື້ນີ້ກໍໄດ້ຕິກະເຂງ. ເອົາ ຫອບເທົ່າໃດນີ້ ເອົາໄປຖິ້ມເລີຍນີ້. ດຽວເຮົາຊິອອກໄປຊື້ໃຫ້ ບໍ່ຍາກດອກ. ເຮົາມັນຕ້ອງດຽວນີ້ໂລດໄດ໋. ມັນຖ້າມື້ອື່ນມັນກໍແລ້ວແລ້ວ ໝູ່ບໍ່ມາເຮັດຈັ່ງໃດ. ຕ້ອງເອົາດຽວນີ້ໂລດໄດ໋ ຖ້າໄດ້ເວົ້າ. ຂ້ອຍວ່າຊິບອກ ກໍໄດ້ບອກແຕ່ເຊົ້າພຸ້ນ ເອົາເຂງມາເລີຍນະ. ບໍ່ຍາກ ຮ້ານຄ້ານີ້ໃກ້ໆ ນີ້ ຈັດໃຫ້ດອກ. ໂອ້ ພີ່ນ້ອງເອີຍ ໂອ້ຍ ຝົນກໍໄດ້ ຝົນມາແລ້ວ ຊິໄດ້ແລ່ນໜີຈາກກັນ. ຟ້າວກວ່າ ຝົນມາຕົວໃດແຮ່ງຟ້າແຮ່ງເຂົ້າໄດ້ບໍ່ ເນາະ. ແຮ່ງມ່ວນບໍ່? ສຽງມ່ວນ. ໂອ້ ໄວຢູ່ເນາະ ທາງພຸ້ນແລ້ວລະບໍ່? ແລ້ວແລ້ວເນາະ ເຫຼືອແຕ່ຊ່ຳນີ້ເນາະ. ຍັງແຕ່ຕົວແປ້ນ. ເບິ່ງຫົກມາ ໂຕແປ້ນບໍ່ເສຍກໍໄດ້ຕິ ໂຕແປ້ນ. ບໍ່ ມັນໄຄແນ່ ມັນບໍ່ຫົກເທົ່າໝູ່ມັນຫັ້ນນະ. ເສຍໂຕຫົກ. ເອົາໂຕຫົກຫັ້ນແຫຼະອອກກ່ອນ. ແຕ່ວ່າຝົນນີ້ ຄັນຝົນບໍ່ຕົກກໍຢາກແລ້ວ. ຕາມສະພາບຫັ້ນແຫຼະ ເຮັດໃດມັນຕົກກໍພັກກ່ອນ. ຄັນມັນບໍ່ຕົກກໍຫົດກາເຟເດ້ ຂໍໃຫຍ່ເດ້. ບັດຕົກກໍຕົກດຸໂພດເນາະ. ບັດບໍ່ຕົກກະຈົນໄຫ້ຫາກະບໍ່ມາ ຝົນກະ ພີ່ນ້ອງເອີຍ. ຊ່ວງກ່ອນນັ້ນ ໂອ້ຍ ຢ້ານກາເຟຕາຍ ທັງນົບທັງໄຫວ້ ກະຍັງບໍ່ມາຢູ່ ໂຄ້ງພຸ້ນໂຄ້ງພີ້ຢູ່. ຄຳວ່າຊິຄືທາງບ້ານຍັງວ່າຊິຫາບັ້ງໄຟມາຈູດຢູ່ພີ້ ເພິ່ນບໍ່ໄດ້ຈູດ ໂອ້ຍ ເຮັດຍາກຢູ່. ໄປຕິ ໄປ ຂຶ້ນໄປ ບໍ່ໄດ້ດອກແນວນີ້ ບໍ່ໄດ້ດອກ ບໍ່ໄດ້ ບໍ່ໄດ້ ໄປຂຶ້ນກ່ອນໄປ ຈັ່ງວ່າກັນ. ມັນມາແຮງເລີຍ ອັນຕະລາຍ ພີ່ນ້ອງເອີຍ. ເນາະ ໂພດແຫຼະອັນນີ້. ໂດຍ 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 ດຽວຊິໄປຊື້ເຂ່ງໃຫ້ເລີຍ. ໂອ້ຍ ຝົນກໍໄດ້ ໄປຂຶ້ນກ່ອນໄປ ຝົນມາແລ້ວໄປ ຫິ້ວມານາງ ຫິ້ວມາ. ຝົນກໍໄດ້ ບໍ່ມີຄັນຈ້ອງໃຫຍ່ ເອົາຄັນຈ້ອງໃຫຍ່ມາກັ້ງນີ້ເນາະ. ຢ່າ ມັນກວດເປັດຕາດຳ. ໄປ ໄປ ຝົນມາແລ້ວ ໄປ ຂຶ້ນກ່ອນ. ໂອ້ຍ ໂອ້ຍ ແຊວໆ ບັດໄປເອົາບຸນ ພີ່ນ້ອງເອີຍ ຄັກແທ້. ມ່ວນ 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 ມ່ວນຫຼາຍ ມ່ວນຫຼາຍ. ແມ່ນຫຍັງ ນ້ຳຫຍັງນີ້ ຂອງໃຜນີ້? ຮະ ໂຄໂລຟິວບໍ່? ໄປ ໄປ ກຳລັງລົງມາແລ້ວກໍຝົນມາ. ໂອ້ ຍ ມາແລ້ວ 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 ມາແລ້ວ. ໂອ້ຍ ໂອ້ຍ ພີ່ນ້ອງເອີຍ ອ້າວ ຜູ້ຊິແຊວມາ ຈັກເດ້ ພີ່ນ້ອງເອີຍ ເນາະ ໂອ້ຍ ເອົາ ມາ ຂຶ້ນມາ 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 ມານັ່ງຢູ່ໃນພີ້ ໂອ້ຍ ມາແລ້ວຝົນກໍໄດ້ ຂ້ອຍກໍພາຂ້ອຍ ພະຍາຍາມມີຄົນຈັບໄປ. ໂອ້ຍເນາະ ຝົນກໍໄດ້ ມາເທິງພີ້ນາງເອີຍ ມາພັກຜ່ອນກ່ອນ. ຝົນກໍໄດ້ ພີ່ນ້ອງເອີຍ. ເອົາ ບໍ່ມານັ່ງຢູ່ເທິງພີ້. ໂອ້ຍ ບໍ່ເປັນຫຍັງດອກ. ຫົວໜ້າທີມ ໂອ້ ຫົວໜ້າທີມບໍ່ຫັ້ນ? ອໍ ຂົນເອງເລີຍ ບໍ່ມີຜູ້ຊາຍເນາະ. ບໍ່ ຜູ້ຊາຍກະແນວນີ້ນີ້ແຫຼະ ຂົນໃຫ້ບໍ່ໄດ້ ມືຊິເປື່ອນ. ໂອ້ ຮ້ອຍ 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 ຫົວໜ້າຂົນເອງເລີຍ. ຂົນເອງ. ຜູ້ຊາຍກໍບໍ່ເຄີຍຂົນຊ້ຳ. ບໍ່ ຂົນໃຫ້ແຕ່ແນວຂົນ. ໂດຍ ເວົ້າໄປທີ່ແມ່ ຝົນແຮງຕົກນີ້. ຂົນແຕ່ຄວັນ ຂົນແຕ່ເລື່ອຍ ຜູ້ຊາຍ. ເອີຍເນາະ ເຂົ້າມາພີ້ນາງເອີຍ ມາຮົ່ມພີ້ ມາຢາຍຕໍ່ແມ່ ນ້ຳເຈົ້າຫັ້ນ ນ້ຳຫັ້ນ ຢາຍຕໍ່ ຢາຍຕໍ່. ໂອ້ຍ ຝົນກໍໄດ້ ພີ່ນ້ອງເອີຍ. ຮະ? ຈັ່ງ ກໍມັນແຫຼະ ຄັນມັນຫ້າມໄດ້ກໍວ່າຈັ່ງຊັ້ນແຫຼະ ມັນຫ້າມບໍ່ໄດ້ ເຮັດຈັ່ງໃດ? ພໍດີ 2 ໂມງ ບ່າຍໂມງເຄິ່ງ ພີ່ນ້ອງເອີຍເນາະ ພໍດີກະເທີນນະ ຖ້າຕົກວັນ 4 ໂມງນີ້ແຫຼະ ໃຫ້ເພິ່ນຂຶ້ນເລີຍ ໄຄຢູ່. ຫຍ້າຂຶ້ນມາໄວ. ໃສ່ພໍ່ໃສ່ແມ່ມາກັບໄປ ເພິ່ນພາມາບໍ? ເອົ້າ ເພິ່ນບໍ? ເສຍຫຍ້ານຳກັນ ບໍ່ຮູ້ກັນບໍ? ເອົ້າ ຊ່າງວ່າແທ້ ຢູ່ນຳກັນເບິດມື້ ບໍ່ຮູ້ຈັກກັນຈ້ອຍ. ເຮັດແນວໃດບາດນີ້? ໂອ້ ລາວສຳພາດແລ້ວ ພີ່ນ້ອງເອີຍ ມາແຕ່ບ້ານໃດເຈົ້າ ລາວວ່າ. ມາພີ້ນາງ ເຂົ້າມາໃນພີ້ຕິ ເຂົ້າມາໃນພີ້ ມັນປຽກ. ໂອ້ ຍາວເລີຍຈັກເນາະ. ມັນໄດ້ແຕ່ເຄິ່ງມື້ນະ ພີ່ນ້ອງເນາະ ຝົນນີ້ມັນໄດ້ແຕ່ ມັນຄືເຄິ່ງມື້ແຫຼະ ເຄິ່ງມື້ບໍ່ຕົກ ເຄິ່ງຫຼັງນີ້ຕົກ. ຫັ້ນເດ້ກະເຄັ່ງຫັ້ນ ເຄັ່ງ ອັນນ່າ ຮະ ເອົາມາດູຫາ ລະເບົາ ເຄັ່ງຂ້າງໃນຫັ້ນເດ້ ເພິ່ນໃສ່ຫຍ້າ ໃສ່ຫຍ້າ ພໍ່ແມ່ ເອົາມາດູນາງ ເອົາຂຶ້ນມາດູລູກ. ເອົາເຄັ່ງມາໃຫ້ແດ່ ຮະ ມີຈັກອັນຫັ້ນ? ອັນດຽວບໍ່? ຢ່າລະ ຢ່າລະ ດຽວອ້າຍໄປຊື້ມາໃໝ່ ເປັນຫຍັງ? ມື້ວານນີ້ມາຈັກຄົນມື້ວານ? 10 ຄົນ. ໂອ້ ເອົາ ນ້ຳໄປກິນນີ້ຄື 19. ອໍ ແມ່ນແລ້ວເນາະ. ເຮົາວ່າເຮົາຕາລາຍ ບໍ່ແມ່ນແທ້ເນາະ. ມາແຕ່ບ້ານດຽວເບິດບໍ່? ເອົາ ຄືບໍ່ຮູ້ຈັກກັນຊັ້ນ? ຄົນລະໂຊນ ຄົນລະ ອໍ ຄົນລະຄຸ້ມ. ອໍ ເຂົ້າມາໃນພີ້ຕິນາງ. ໂອ້ຍ ເຮືອນກໍມີບໍ່ນາງບາດນີ້. ເອົາ ກໍເຮັດວຽກມັນກໍເປື້ອນ ເປັນຫຍັງດອກ ທຳມະດາ ເຮັດຈັ່ງໃດ? ບໍ່ແມ່ນນັ່ງຢູ່ຕຶກຢູ່ຫ້າງເນາະ. ມັນກໍເປື້ອນທຳມະດາ. ປ້ອນລະ ປ້ອນເລີຍ ປ້ອນເລີຍ. ປ້ອນອີກ ປ້ອນອີກ ປ້ອນອີກ. ປ້ອນ ປ້ອນ. ໃສ່ລະ ບໍ່ ຊ່ຳດອກເລ້ຍກິນຊື່ໆ. ເອົາຄັກໆຕິວະ. ເອົາດີໆ ເອົາດີໆ. ພໍລະພິວບໍ່? ໂອ້ ດີໆໆໆ ນີ້ບໍ່ນ້ອງ? ຕັ້ງກິນນີ້ ລາວເປັນຕັບມັນ ໃຫ້ລາວກິນນີ້ ເປັນຕັບ ລາວເປັນຕັບ ເປັນອັນອື່ນກໍບໍ່ເປັນເນາະ. ກໍດີນະ. ແລ້ວຜູ້ສາວວ່າ ໂອ້ຍ ລູກຜູ້ນີ້ເປັນຕັບ ເປັນຕັບເປັນໜີ້. ແຊບອະ ແຊບ ໃຫ້ລາວກິນອີກແດ່. ແຮງອີ່ຫຼີເນາະ ພີ່ນ້ອງເນາະ. ໂອ້ ມາແລ້ວ. ແຮງອີ່ຫຼີເນາະ ພີ່ນ້ອງເນາະ. ໂອ້ຍ ຝົນຖະຫຼົ່ມແລ້ວ. ໂອ້ຍ ເສຍຫຍ້າຍັງບໍ່ແລ້ວຊ້ຳ. ຄືເກົ່າ. ຮະ? ຄືເກົ່າ. ອັນນີ້ກໍຕ້ອງບອກ. ແຫ້ງຢູ່ ອັນຕະລາຍຢູ່. ແຫ້ງດີເນາະ. ອ້າໂທ້ ອັນຕະລາຍ ອັນຕະລາຍ. ຂຶ້ນເທິງ ໄປ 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 ໄປ. ໄປຂຶ້ນເທິງ ຂຶ້ນເທິງ. ໂອ້ ຝົນຕົກ ຝົນຕົກ. ປຽກເບິດເລີຍ. ແຮງຄັກຂະໜາດ ພີ່ນ້ອງເອີຍ. ຍັງນະ ໂອ້ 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 ແມ່ລູກກໍປະກັນເລີຍ ຖິ້ມກັນເລີຍ. ຮະ ໂຕໃຜໂຕມັນເນາະ. ເຂົ້າໃນພຸ້ນນາງເອີຍ ປຽກຮະ. ຮະ ຕົກແຮງດີດອກນະ. ບໍ່ໄດ້ຢຸດເລີຍ ນ້ຳເຕັມຢູ່. ເຮືອນຄືເກົ່າແຫຼະ ບໍ່ຕາຍດອກຫຍ້າ. ໂອ້ ນີ້ດີເນາະ. ໄຫຼທັງເບິດ ໃສ່ປຸຍບໍ່ຊັກ ຮຽບຮ້ອຍໂລດ ໄຫຼໄປເບິດ. ພວກເຂົາໃນພຸ້ນ. ໂອ້ຍ ຫຼາຍກໍບໍ່ເປັນຫຍັງດອກ. ໂອ້ຍ ເອົາຊັ້ນພີ່ນ້ອງເອີຍ ມີແຕ່ດຽວຟັງເບິ່ງຝົນຢຸດຈັກໜ້ອຍ ແລ້ວຈັ່ງວ່າກັນເນາະ. ໂອ້ຍ ຮົ່ວເດ້ຊ່າງແດງ. ໂອ້ ບໍ່ຜ່ານຊ່າງແດງ ຮົ່ວແລ້ວນີ້. ຮົ່ວແລ້ວ. ໂອ້ ຫຼາຍບ່ອນຄັບ ບໍ່ຜ່ານ ບໍ່ຜ່ານ. ໂອ້ ແຮງຂະໜາດຝົນພີ່ນ້ອງເນາະ. ໂອ້ ບໍ່ໄຫວ ກໍເລີຍພາເພິ່ນຂຶ້ນກ່ອນ. ໂອ້ ຕົກດີຂະໜາດຝົນລາວໃຕ້. ເບິ່ງນ້ຳໄຫຼເນາະ. ໂອ້ຍ ເລິກອີ່ຫຼີເດ້ພີ່ນ້ອງເອີຍ. ໂຕ ຮະ ເສື້ອຜ້າ ໂອ້ ເປັນຫ້ອງເລີຍ. ຈັກຊິວ່າແຫຼະ. ໄປພີ່ນ້ອງ ມີແຕ່ນັ້ນແຫຼະ ດຽວບໍ່ຕຽງເຂົ້າໄປຊື້ເຂ່ງຕະກ້າມາໃຫ້ເພິ່ນຮຸບຫຍ້າ ຈະໄດ້ເອົາໄປຖິ້ມຢູ່ໃນຄອງ ຊັ້ນມັນບໍ່ຕາຍເນາະ. ກໍເລີຍຊິເຮັດວິທີນີ້ແຫຼະພີ່ນ້ອງເອີຍເນາະ. ເພາະວ່າເຮົາກໍໄດຫຍ້າຊ້ຳມັນ ຕົ້ນກາເຟໃຫຍ່ ໃຫ້ມັນໃຫຍ່ແລ້ວກໍແລ້ວດອກພີ່ນ້ອງເອີຍ. ຖ້າມັນບໍ່ໃຫຍ່ນີ້ມັນກໍລຳບາກເນາະ. ຕ້ອງດູແລກ່ອນພີ່ນ້ອງເອີຍ. ຊ່ວງມັນນ້ອຍນີ້ເຮົາຕ້ອງເບິ່ງແຍງເພິ່ນເປັນພິເສດ ດຽວມັນໃຫຍ່ພຸ້ນແຫຼະ ຈັ່ງຊິໄຄແດ່. ໄປ ຈັ່ງໃດກໍສູ້ຊົນໄປນຳກັນພີ່ນ້ອງເອີຍ. ລອງ ຊ່ວງທົດລອງກໍຍາກແດ່ຈັກໜ້ອຍ. ເຮົາກໍບໍ່ເຄີຍປູກ ແລ້ວມັນກໍ ກາເຟກໍມັນເບ້ຍນ້ອຍແດ່ ມັນກໍອີ່ຫຍັງຫຼາຍໆຢ່າງເນາະ ຊ່ວງປີແລກພີ່ນ້ອງເອີຍ. ເອົາ ດຽວລຸ້ນໆໄປນຳກັນວ່າຊິເປັນແນວໃດ ກາເຟບໍ່ຕຽງ ຜ່ານໄປປີແລກ 2 ປີກໍ ໂດຍທີ່ຮູ້ຜົນແລ້ວວ່າມັນເປັນແບບໃດກໍໄດ້ ພີ່ນ້ອງເອີຍ. ຢູ່ດີມີແຮງເບິດສູ່ທຸກຄົນ. ສະບາຍດີເດີພີ່ນ້ອງເດີ. ດຽວກັບໄປວຽກຕໍ່ກັນ ດຽວມາຢ້ຽມເພິ່ນ ເອົານ້ຳມາໃຫ້ເພິ່ນເສຍຫຍ້າ. ບາຍບາຍ.